ໃນວັນທີ 2 ກໍລະກົດ 2026 ຢູ່ທີ່ສ່ວຍສາອາກອນປະຈຳແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ແນະນຳວຽກງານອາກອນມູນຄ່າເພີ່ມຊົນເຜົ່າ ກໍລະນີສົ່ງອອກສິນຄ້າຖືກ 0% ແລະ ບໍ່ຫັກໝົດພາຍໃນ 3 ເດືອນ ສະບັບເລກທີ 1079/ກງ ແລະ ເຜີຍແຜ່ຄຳແນະນຳກ່ຽວກັບອາກອນມູນຄ່າເພີ່ມຊົນເຜົ່າແບບກຳນົດຂອງຈຸນລາວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ ສະບັບເລກທີ 1080/ກງ ພາຍໃຕ້ການເປັນປະທານຂອງທ່ານ ຫວ່າງເຢຍ ໄຊນາລໍ ຫົວໜ້າສ່ວຍສາອາກອນປະຈຳແຂວງບໍລິຄຳໄຊ, ມີຫົວໜ້າຂະແໜງ, ຮອງຂະແໜງ, ວິຊາການສ່ວຍສາອາກອນປະຈຳແຂວງ ແລະ ເມືອງເຂົ້າຮ່ວມ. ໂອກາດນີ້, ທ່ານ ສະເຫຼີມ ປັນຍານຸວົງ ຫົວໜ້າຂະແໜງຄຸ້ມຄອງອາກອນມູນຄ່າເພີ່ມ ໄດ້ອະທິບາຍ ແລະ ແນະນຳກ່ຽວກັບຫຼັກການ, ວິທີການ ແລະ ມາດຕະການກ່ຽວກັບການຂໍ ແລະ ການສົ່ງຄືນເງິນອາກອນມູນຄ່າເພີ່ມຊົນເຜົ່າ ທີ່ຕິດພັນກັບການສົ່ງອອກສິນຄ້າທີ່ຖືກອັດຕາ 0% ແລະ ທີ່ຫັກບໍ່ໝົດພາຍໃນ 3 ເດືອນ ເພື່ອໃຫ້ຜູ້ຮັບອາກອນມູນຄ່າເພີ່ມ, ເຈົ້າໜ້າທີ່ສ່ວຍສາອາກອນ ແລະ ເຈົ້າໜ້າທີ່ອື່ນທີ່ກ່ຽວຂ້ອງເຂົ້າໃຈ, ສາມາດຈັດຕັ້ງປະຕິບັດຢ່າງຖືກຕ້ອງ, ຄົບຖ້ວນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ການຂໍຄືນເງິນອາກອນມູນຄ່າເພີ່ມຊົນເຜົ່າ ແມ່ນການສະແດງເຈດຕະນາຂອງຜູ້ມອບອາກອນມູນຄ່າເພີ່ມ ທີ່ຈະຂໍເອົາເງິນອາກອນມູນຄ່າເພີ່ມທີ່ຕິດພັນກັບການສົ່ງອອກສິນຄ້າທີ່ຖືກອັດຕາ 0% ແລະ ຫັກບໍ່ໝົດພາຍໃນ 3 ເດືອນຄືນ. ການສົ່ງຄືນເງິນອາກອນມູນຄ່າເພີ່ມຊົນເຜົ່າ ແມ່ນການທົດແທນຄືນເງິນອາກອນມູນຄ່າເພີ່ມຊົນເຜົ່າ ທີ່ຜູ້ມອບມູນຄ່າອາກອນມູນຄ່າເພີ່ມໄດ້ຈ່າຍຈາກການນຳເຂົ້າສິນຄ້າ ແລະ ການບໍລິການຢູ່ພາຍໃນປະເທດ ທີ່ຕິດພັນກັບການສົ່ງອອກສິນຄ້າທີ່ຖືກອັດຕາ 0% ແລະ ບໍ່ໝົດພາຍໃນ 3 ເດືອນ ດ້ວຍເງິນຢູ່ໃນບັນຊີສຳຮອງສົ່ງຄືນເງິນອາກອນຕາມທີ່ກຳນົດໄວ້ໃນມາດຕາ 49 ຂອງກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ ສະບັບປັບປຸງ ເລກທີ 66/ສພຊ ລົງວັນທີ 17 ມິຖຸນາ 2019 ໃນຮູບການໂອນເຂົ້າບັນຊີເງິນຂອງຜູ້ມອບອາກອນມູນຄ່າເພີ່ມ. ທັງນີ້ກໍເພື່ອສົ່ງເສີມ ແລະ ສ້າງສະພາບຄ່ອງໃຫ້ແກ່ຜູ້ມອບອາກອນມູນຄ່າເພີ່ມໃນການດຳເນີນທຸລະກິດຂອງຕົນ. ການຫັກຄ່າອາກອນມູນຄ່າເພີ່ມຊົນເຜົ່າແບບກຳນົດ ໃຫ້ຈຸນລາວິສາຫະກິດ ແລະ ວິສາຫະກິດຂະໜາດນ້ອຍທີ່ເຂົ້າໃນລະບົບອາກອນມູນຄ່າເພີ່ມ, ລວມທັງເຈົ້າໜ້າທີ່ສ່ວຍສາອາກອນ ແລະ ເຈົ້າໜ້າທີ່ອື່ນທີ່ກ່ຽວຂ້ອງ ມີຄວາມເຂົ້າໃຈ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ເປັນເອກະພາບໃນຂອບເຂດທົ່ວປະເທດ.